ນ້ອຍພຸ້ນ. ແຕ່ຍັງນ້ອຍແລ້ວບໍ່ນີ້ຫະ? ໂດຍ. ໂອ້ ຄັກເນາະ ນີ້ ມາແຕ່ໄຮ່ບໍ່ນີ້? ມາແຕ່ໄຮ່ແຕ່ສວນ. ມາແຕ່ຫາໄຮ່. ໂອ້ ເລກຫຍັງຊິອອກມື້ນີ້? ຊິຊື້ໂຕມັນອອກນີ້. ໄດ້ເຫັນ. ຖືກມາເອົາຢູ່ນີ້ບໍ່? ມາເອົາຢູ່ນີ້ກໍໄດ້ ໂອນກໍໄດ້. ໂອນກໍໄດ້ບໍ່? ເອົານີ້ຫົວຂາວໆນີ້ ປ້ອນຄັກເນາະ. ແຖວນີ້ກໍ ໂອ້ ເກືອໝູ ເກືອເປັດ ເກືອໄກ່ເນາະ. ມາພີ່ ໂອ້ ສາວໄປເລີຍ. ຊື່ເຈົ້າ ຊື່ຫຍັງ? ຊື່ເນື້ອ. ຊື່ເນື້ອ. ໂອ້. ໂອ້ ອັນນີ້ນ້ຳສ້າງບໍ່ນີ້? ໂອ້ ຢູ່ນີ້ເລີຍເນາະ ນ້ຳສ້າງເນາະ. ໂອ້ ເລິກບໍ່ ນ້ຳສ້າງນີ້? ເລິກຢູ່ບໍ່? ໃສ? ໂອ້ ອັນນີ້ຕັກ ໂອ້ ຕັກຢູ່ນີ້ເລີຍ. ນ້ຳສ້າງແຕ່ດົນແລ້ວບໍ່ນີ້? ແຕ່ດົນແລ້ວ. ນີ້ພີ່ນ້ອງ ແຕ່ຍັງນ້ອຍພຸ້ນ. ແຕ່ຍັງນ້ອຍແລ້ວບໍ່ນີ້ຫະ? ໂດຍ. ນີ້ ຕັກອັນນີ້ເອົາເມືອໃຊ້ບໍ່? ໂດຍ. ໂອ້ ກິນນຳບໍ່? ເອົາມາກິນນຳບໍ່? ກິນກໍກິນ ແຕ່ວ່າມັນຂຸ້ນແລ້ວກໍ ກິນບໍ່ໄດ້ບໍ່? ໄປຕັກຢູ່ພູອີກ. ໂອ້ ມັນມີຫຼາຍບ່ອນຕັກເນາະ. ໂດຍ. ຖ້າສົມມຸດວ່າໃຜບໍ່ມີນ້ຳສ້າງ ບໍ່ມີຫຍັງລະ ມາເອົາແຖວນີ້ເນາະ. ໂດຍ. ໂອ້ ມີຈັກບໍ່ຢູ່ບ້ານນີ້? ຫຼາຍບໍ່ບໍ່? ກໍຫຼາຍຢູ່. ຫຼາຍ. ນ້ຳສ້າງໜຶ່ງມັນມີຫຼາຍຄົນ. ຫຼາຍຄົນໃຊ້. ຂຸດເອງບໍ່? ຂຸດເອງ. ນີ້ພີ່ນ້ອງ ບໍ່ມີທໍ່ແລ້ວ ແບບຂຸດເອງ. ຕື້ນຢູ່ເດ້ນີ້ໃດ ຕື້ນໃນແຖວນີ້ເນາະ ນ້ຳຕື້ນເນາະ. ໂດຍ. ຍາມແລ້ງນີ້ແຫ້ງບໍ່? ແຫ້ງ. ແຫ້ງຄືກັນເນາະ. ແຫ້ງແລ້ວກໍສະເອົາໃໝ່ອີກ. ໂອ້ ເອົາໃໝ່ອີກ ລົງຂຸດອີກເນາະ. ໂອ້ ຄັກເນາະ ນີ້ ມາແຕ່ໄຮ່ບໍ່ນີ້? ມາແຕ່ໄຮ່ແຕ່ສວນ. ມາແຕ່ຫາໄຮ່. ໂອ້ ມາແຕ່ຮືໄຮ່ເນາະ. ໂດຍ. ໂອ້ ເມືອແລ້ວບັດນີ້ເນາະ. ໂອ້ໂຫ ພີ່ນ້ອງ ມາແຕ່ໄຮ່ແຕ່ສວນ ແລ້ວກໍມາຕັກນ້ຳ ເນາະ. ເກັ່ງເນາະ ຊຳນານເນາະ. ໃສເຮືອນໄກບໍ່? ກໍບໍ່ໄກ. ຊິເລີ ເຮືອນອັນທີ່ເຂົາເຈົ້າໄປມື້ນັ້ນເດ້. ມື້ໃດ? ບ່ອນເລີຍອີ່ລະ ບ່ອນເກົ່າຫັ້ນແຫຼະ. ອໍ ບ່ອນເກົ່າເນາະ. ໂດຍ ບ່ອນນັ້ນລະ. ໂອ້ ຢູ່ນີ້ເນາະ ພີ່ນ້ອງເນາະ. ຫາບໄກເນາະ ມາຕັກຢູ່ພີ້ຄູ່ມື້ບໍ່? ໂດຍ. ມາແຕ່ນາລະບ່ອນນີ້. ມາແຕ່ຮືໄຮ່. ມາແຕ່ຮືໄຮ່. ໂອ້ ໂອ້ຍ ຍິ້ມງາມແທ້ເດ້. ຍິ້ມງາມໄປລອຍຢູ່ເນາະ. ປອຍລອຍແກ້ມນ້ອງ ປອຍລອຍ. ຊື່ຫຍັງນະ? ຊື່ສາວກະເຮາະ. ສາວກະເຮາະ. ໂດຍ. ໂອ້ ສາວກະເຮາະ ແມ່ນບໍ່? ແມ່ນ. ພາສາຜູ້ໄທເອີ້ນວ່າສາວກະເຮາະ. ແມ່ນ. ຫຼັງນີ້ແລ້ວເນາະ. ໂອ້ ອັນນີ້ແລ້ວເນາະ. ພໍ່ເຖົ້າບໍ່ຫະ? ຟັງປົກໆນີ້. ພໍແລ້ວນະເນາະ. ໂດຍ. ບ້ານສວນ ພໍ່ເຖົ້າ ເຮັດຫຍັງອັນນັ້ນ? ໂອ້ ເຮັດຜັກຕູ. ອໍ ໂອ້ ໄດ້ລູກສາວງາມເນາະພໍ່ເຖົ້າເນາະ. ຊິໜຶ້ງເຂົ້ານຳນີ້ບໍ່ລະ? ໂດຍ. ເອົາມາໜຶ້ງເຂົ້າ ລ້າງຖ້ວຍນຳບໍ່? ໂດຍ. ໂອ້ ແລ້ວກໍເອົາມາໃສ່ນຳ. ເອົາມາໃສ່ນຳເນາະ. ນີ້ ແຖວນີ້ຍັງຕັກຢູ່ເນາະ. ຕັກນ້ຳ ໄປຫາຕັກນ້ຳ ຫາບນ້ຳຢູ່. 30 ປີແລ້ວ ຍັງແບບດັ້ງເດີມຢູ່ໄດ໋ນີ້ໄດ໋. ໂອ້ ຄັກຫຼາຍ ຄັກຫຼາຍ. ອ້າວ ຂອບໃຈເດີອີນາງເດີ. ໂດຍ. ຍັງເຂົ້າບັດນີ້ເນາະ. ໂດຍ. ມາບ່ອນເກົ່າອີກພີ່ນ້ອງເນາະ. ມື້ນີ້ເອົາແລ້ວ ກຳລັງມານັ່ງເຝົ້າຜູ້ສາວບໍ່ນີ້? ສາວໄຂເລກບໍ່? ໂອ້ ເລກອອກໄດ໋ມື້ນີ້ເນາະ. ເລກຫຍັງຊິອອກມື້ນີ້? ຊິຊື້ໂຕມັນອອກນີ້. ໄດ້ເຫັນ. ມາຊື້ເລກບໍ່ອີ່ແມ່? ແມ່ນແຫຼະ. ມື້ເລກເອົາເລີຍມື້ນີ້ ຊື້ເລກເອົາເລີຍ. ຍັງບໍ່ຈັກ. ຍັງບໍ່ຈັກຢູ່. ແມ່ນ. ຝັນດີບໍ່ມື້ຄືນນີ້? ຈັກ ບາງເທື່ອກໍຄິວ ເທື່ອກໍບໍ່ຄິວ. ໂອ້ ເທື່ອໄດ້ເທື່ອໂດ ເທື່ອໄດ້ເທື່ອບໍ່ເນາະ. ສ່ຽງໂຊກເນາະ. ໂດຍ. ມາຂາຍ ຂາຍທຸກມື້ບໍ່ຢູ່ນີ້? ແມ່ນ ຂາຍຄູ່ມື້. ຂາຍຄູ່ມື້ເລີຍເນາະ ຈັນເຖິງສຸກເນາະ. ໂອ້ ລາຍການຊື້ເລກເນາະ. ປ່ອງເທົ່າໃດນີ້? ໄດ້ຂາຍດີຢູ່ບໍ່? ດີຢູ່ ດີຢູ່ເນາະ. ໄດ້ເປີເຊັນຫຼາຍບໍ່? ມີຫຼາຍປານໃດ. ມີຫຼາຍປານເລີ. ພໍໄດ້ ພໍໄດ້ເງິນເນາະ. ພໍໄດ້ເງິນໄປຊື້ຂະໜົມໄປໂຮງຮຽນ. ໂອ້ ຍັງໄປໂຮງຮຽນຢູ່ບໍ່? ໂອ້ ຮຽນຫ້ອງໃດລະນີ້? ມໍ 7. ມໍ 7 ປີນີ້ເນາະ. ໂອ້ ນ້ອງພໍໄດ້ຂາຍ ໄດ້ຂາຍໃຫ້ຄົນໃນບ້ານນີ້ແຫຼະເນາະ. ໄກໄປໄກມານີ້ແຫຼະເນາະ. ຊື່ຫຍັງກໍນີ້? ນ້ອງຫຍັງ? ແກ່ນ ແກ່ນ. ຊື່ແກ່ນເນາະ. ເອົາຊື້ ຂາຍ ຊື້ເລີຍເຖາະເຈົ້າ ຊື້ໄດ້ໄໝ? ນີ້ພີ່ນ້ອງ ເພິ່ນມາສ່ຽງໂຊກພີ່ນ້ອງເອີຍ. ໂອ້ ປ່ອງລະ 1200. ທັງມາເອົາເງິນ ທັງຊື້ເລກເດ້. ໂອ້ ຊື້ເລກມື້ຄືນນີ້ກໍເລີຍມາເອົາ ແລ້ວກໍຊື້ພ້ອມ. ຊື້ຕໍ່ ຊື້ພໍ ຊື້ຕໍ່ເລີຍເນາະ. ໄດ້ຫຼາຍບໍ່? ຖືກຫຼາຍບໍ່? 1000. ຖືກ 1000. ໂອ້. ຢາກຖືກຫຼາຍໆ ຕ້ອງຊື້ຫຼາຍ ໆ. ແມ່ນ. ມີຊື້ອີກບໍ່ເລກ ມີຊື້ອີກບໍ່ລະວ່າ? ເອົາເງິນກ່ອນຈັ່ງຊື້. ພີ່ນ້ອງມາຖືກເລກແລ້ວກໍມາຊື້ຕໍ່ອີກ. ເອົາ 1,000 ໄດ້ເທົ່າໃດ? ເລກກະປູນະ 80 ພັນ. ໂອ້ ໄດ້ 80 ເນາະ. ນີ້ ອັນນີ້ເອີ້ນວ່າເລກຈົດຕົວນີ້ເນາະ. ກັບເລກລິງເດີ. ອັນນັ້ນກໍ ຜູ້ຂາຍເລກ ຫຼືວ່າເພິ່ນເບິ່ງ ຜູ້ນັ້ນກໍຂາວ ຜູ້ນີ້ກໍຂາວເນາະ. ກໍຂາວຄືກັນໝົດເລີຍ. ປູກັບ ກະປູກັບລິງ. ເວົ້າຜູ້ໄທຈ່ອຍໆເນາະ. ຜູ້ໄທເນາະ ເວົ້າຜູ້ໄທຈ່ອຍໆເນາະ ລະເນາະ. ຊື້ເລກ ແມ່ນ ສ່ຽງດວງເນາະ. ສ່ຽງ ກະປູກັບລິງກັບ ຫົກໂຕມາແລງນີ້. ເອົາ ບໍ່ແລ້ວ ຊື້ເລກສອງໂຕ. ສອງໂຕບໍ່? ເອົາເລກນັກນ້ຳກັບນັກບິນ. ນັກນ້ຳກັບນັກບິນ. ໂອ້ ສົງໄສເລກເຈົ້ານີ້ເດີ ອອກມາແລງ. ນັກນ້ຳກັບນັກບິນເນາະ. 2,000 ເອົາເລກສາມໂຕສະຫອມ ເລກສະຫຼັກສອງ ຊື້ເລກລິງ. ວັດດວງສ່ຽງດວງ. ເລກຫົກໂຕຂາຍເນາະລະເນາະ. ຕົວນີ້ສອງໂຕຢູ່ນີ້ເນາະ. ມັນອອກຈາກເປັນມື້ ເຂົາເວົ້າວ່າຈັນມາສຸກ ພັດບໍ່ໄດ້ວັດ ມື້ນີ້ ວັນຄານມີອອກ ວັນຄານມີອອກເນາະ. ເອົາເສື້ອອັນນັ້ນ ມື້ອື່ນນີ້ອອກແນ່ນອນ. ຊື້ເລກ ຫຶ? ຊື້ເລກ ຊື້ເລກບໍ່? ອໍ ເອົາຜູ້ບ່າວຊື້. ເອົາເລກຊື້ ຊື້ໂລດນຳຜູ້ສາວນີ້ ຊື້ໂລດນຳຜູ້ສາວ. ເອົາໝົດນີ້ໂລດ ເງິນເປັນຖົງຈົນປີ້ນພຸງຍິງ. ສາວເພິ່ນເລີຍເດ້ ຊື້ນີ້ເລີຍເດ້. ວ່າແລ້ວ ສາວແກ່ນ ສາວແກ່ນບໍ່? ພໍ ເລກສາມໂຕຜູ້ລະພັນ ເລກສອງໂຕຜູ້ 2,000. ເພາະວ່າເພິ່ນຊິຊື້ຊອຍຜູ້ສາວ ອຸດໜູນຊອຍຜູ້ສາວ. ເອົາໜູນຊື້ເລກຊ່ວຍຜູ້ສາວ. ຊື້ເລກອີ່ສັງ? ຊື້ເລກປາແກງ. ປາແກງ. ເລກຫ້ານບໍ່? ຊື້ເລກຫ້ານເນາະ. ເລກເປັດ. ຫຼັງ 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 ເບົາຫຼັງ. ເຮົາມາແຕ່ພຸ້ນ 8 9 10 ໂມງ. ເຮັງໆເດີ ບໍ່ຖືກເດ້ຊະ. ຖືກກະເຮີ ຖືກມາເອົາຢູ່ນີ້ບໍ່? ມາເອົາຢູ່ນີ້ກໍໄດ້ ໂອນກໍໄດ້. ໂອນກໍໄດ້ບໍ່? ເອົາເບີໄວ້ເລີຍເດ້. ຊື້ແລ້ວບໍ່ເບີໂທນະ? ເບີ ມາແຕ່ໃສ? ໄປໄຮ່ບໍ່? ເຮັດໄຮ່ເຮັດນາ. ໄປສັກເຂົ້າໄຮ່ບໍ່? ຍັງບໍ່? ໂອ້ ມາແຕ່ໄຮ່ແຕ່ນາແຕ່ສວນເນາະນີ້ເນາະ. ພີ່ນ້ອງ ອັນນີ້ຄືວິຖີຊີວິດຂອງເຂົາເຈົ້າ. ບັນຍາກາດຍາມແລງກໍມາແລ້ວ. ອ້າວ ດັບແລ້ວ. ໄປເຮັດໄຮ່ເຮັດນາເນາະ. ໄຮ່ເຮັດນາ. ນີ້ແຫຼະ ວິຖີຊີວິດຂອງເຂົາເຈົ້າພີ່ນ້ອງເນາະ. ບັນຍາກາດຍາມແລງ ໂອ້ ຄັກເນາະ. ລົດໄຖນີ້ເນາະ ບໍ່ມີຮາວຈັບເລີຍເນາະ ແບບນີ້ເລີຍ. ລົດໄຖເຜົ່າບຣູຄັກເນາະ. ລົດໄຖບຣູ. ລົດໄຖບຣູນີ້. ໂອ້ ຄັກເນາະ. ປ້າໂທ້ ໜໍ່ໄມ້ເດ້ເຈົ້ານີ້ເນາະ. ນີ້ ໜໍ່ໄມ້ອັນນີ້ ບໍ່ແມ່ນໜໍ່ໄມ້ທຳມະດາ ໜໍ່ໄມ້ອັນນີ້ມັນໃຫຍ່ເດ້ ໃຫຍ່ຄັກອີ່ຫຼີ. ປ້າໂທ້ ອັນນີ້ໜໍ່ໄມ້ຫຍັງອັນນີ້ເຂົາເອີ້ນນີ້? ໄມ້ໄຜ່ ໜໍ່ໄມ້ໄຜ່ເນາະ. ນີ້ຄັກນີ້ ແຊບໆ ນີ້ ຫົວຂາວໆ ນີ້ ອ່ອນຄັກເນາະ. ແຖວນີ້ກໍຕົ້ມຄືກັນບໍ່ນີ້? ຕົ້ມແລ້ວເນາະ. ເອົາມາຕົ້ມ. ບໍ່ມີບໍ່ໃບກອຍຄືເຂົາເຈົ້ານະ? ເຂົາເຈົ້າໃສ່ໃບກອຍໃຫ້ມັນຈືດໄວ. ບໍ່ມີ. ບໍ່ມີບໍ່ແຖວນີ້? ຈຸດຕະໄຊ ຈຸດຕະເນຍ ຈຸດຕະຕະລິງ. ຈຸດຕະຕະລິງ. ໂອ້ ເບິ່ງອາບັງ. ແຊບເອີຍ ກິນອາບັງນີ້. ຈ່າແອມເນາະ. ແຊບກໍຈະກິນໄປເລີຍ. ໂອ້ ປະແຕ່ໜໍ່ໄມ້ຊັ້ນແຫຼະ ໄມ່ໄດ້ແນວກິນ. ໜໍ່ໄມ້ຄືອາຫານຫຼັກຂອງເຜົ່າບຣູ. ປາຊັ້ນຢູ່ຫ້ວຍເນາະ. ບໍ່ມີຫ້ວຍບໍ່ແຖວນີ້? ເທົ່າຫ້ວຍຫັ້ນນະ. ຫ້ວຍຫຍັງອັນນີ້? ຫ້ວຍເຮົາກາຍມາຫັ້ນບໍ່? ຫ້ວຍໂຕໂຄໄມ້ນັ້ນ. ຫ້ວຍເລີເຂົາເອີ້ນນະ. ຫ້ວຍອາ. ຊ່ວຍອາ. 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 ເດີຊະອາ. ເດີຊະອາ. ເດີອາ. ປານີ້ເອີ້ນອີ່ສັງແຖວນີ້? ເສຍ. ປາເສຍ. ເສຍຄືກັນເນາະ. ຊົນເຜົ່າຕຣີເສຍ. ບໍ່ໄດ້ແມ່ນຕີເດ້. ຊົນເຜົ່າຈະລຸຍ. ຊົນເຜົ່າຈະລຸຍບໍ່? ຈະລຸຍເດ້ແຖວນີ້. ບໍ່ແມ່ນຕຣີເນາະ. ບໍ່ແມ່ນ. ຈາວາ ກິນເຂົ້າຈາວາ. ຈາວາ. ງອຍເດີ ຈາວາ. ງອຍເດີ. ເຮົາເວົ້າຊົນ ຕັກນ້ຳເດ້. ຕັກນ້ຳ ເອີເດີ. ເອີເດີ ເຫັນ ບໍ່ແມ່ນໄດ້ໄປເຢັດເດີໄດ໋. ເຢັດແຕ່ ເອີເດີ ໄທເໜືອ. ໄທເໜືອພຸ້ນເນາະ. ບົວລະພາພຸ້ນເນາະ. ຊົນເຜົ່າຈະລຸຍ. ຈະລຸຍ. ຊົນເຜົ່າຈະລຸຍ. ຈະລຸຍ. ຊົນເຜົ່າຈະລຸຍ. ໄດ້ມາຄັ້ງແລກທີ່ໄດ້ສຳຜັດ ໄດ້ຟັງສຳນຽງສຽງເວົ້າຂອງພີ່ນ້ອງຊົນເຜົ່າຈະລຸຍ. ຊົນເຜົ່າຈະລຸຍ. ອັນນີ້ເຮືອນເຈົ້ານີ້ ຊິເດີເຮືອນເຈົ້າ ຢູ່ນອກພຸ້ນ. ເຂົາເຈົ້ານີ້ໄປຢູ່ຈັດສັນແລ້ວ. ຢູ່ບ້ານໃໝ່ຈັດສັນ. ແຕ່ວ່າມາເຮັດໄຮ່ເຮັດນາຢູ່ພີ້ຄືເກົ່າ. ເຂົາກໍຄືເກົ່າແຫຼະ ບ້ານເຮົາ. ໂອ້ ໄປຫາ ໄປເຮັດຢູ່ໃສຢູ່ຫັ້ນ ບ້ານເຂົາ. ມີແຕ່ຍ້າຍໄປຢູ່ ພຸ້ນຊື່ເນາະ. ບ້ານເຈົ້າຢູ່ນີ້ບໍ່ແມ່ນ? ແຕ່ເກົ່າກໍຢູ່ນີ້ ແຕ່ເກົ່າຢູ່ນີ້ເນາະ. ອໍ ຍ້າຍໄປຢູ່ພຸ້ນ ຍ້າຍໄປຢູ່ຈັດສັນແລ້ວ. ຍັງເຫຼືອແຕ່ 20 ປາຍຫຼັງຄາເຮືອນນີ້ບໍ່ໄດ້ຍ້າຍເນາະ. ກະມູນບໍ່? ກະມູນ ກະມູນບໍ່? ສາວຫຼາຍເນາະ. ໂອ້ ມີແຕ່ຜູ້ງາມໆເນາະ ຂາວເນາະ ສວຍຢູ່ ຄືໜໍ່ໄມ້ນີ້. ກອກຄືອາບັງ. ແກງນີ້ເນາະ. ໂອ້ຍ ແຊບ ໂອ້ຍ ນີ້ຄັກເອີຍນີ້. ອັນນີ້ຂຸດເອົາ ໜໍ່ໄມ້ແປນປາຍ. ໜໍ່ໄມ້ແປນປາຍ. ອາບັງ ອາບັງຫຍັງເຈົ້າເອີ້ນນີ້? ຮະ? ຮະ ຈາເຕບັງ. ໂອ້ ໃຫ້ເຈົ້າຊະ ຂອບໃຈຫຼາຍ. ອາບັງຫຍັງເຈົ້າເອີ້ນນີ້? ອາບັງຊະຣັງ. ອາບັງຊະຣັງ. ອາບັງຊະຣັງແມ່ນເນາະ ໜໍ່ໄມ້ໄທ ໜໍ່ໄມ້ໄທ. ອາບັງອາຫໍ ອາບັງອາຫໍ ອາບັງຊະຣັງ ອາບັງອາໄລ ອາບັງອາໄລ ອາບັງອາຫໍ ອາບັງກະຈະ. ອາບັງກະຈະ ອາບັງອາຕາງ ອາບັງກະຈະນີ້ແມ່ນໜໍ່ໄມ້ກະຊະ ອາບັງເມີລ. ໂອ້ ຫຼາຍເນາະ ຫຼາຍອາບັງເນາະ. ຫຼາຍອາບັງ ຫຼາຍອາບັງເນາະ. ອາບັງອາໄລ ອາບັງ ສ່ຳນີ້ລະເລີ່ມແລ້ວເນາະ ສ່ຳນີ້ລະເລີ່ມມາແລ້ວເນາະ. ເລີ່ມມາແຕ່ໜ້າ. ເອົາ ເຮົາຊິໄປທາງໃດ? ເອົາ ໄປທາງນີ້ແຫຼະ. ໄປທາງໃດ? ໂອ້ ທາງນີ້ເລີຍ. ໄປນຳເຂົາທ່ຽວໄປ. ອັນນີ້ຄືລົດໂດຍສານເຂົາເຈົ້າໄປໄຮ່ໄປນາທຸກມື້. ມາແລ້ວເນາະ ສ່ຳນີ້ເນາະ. ອອກໄປບ້ານນອກພຸ້ນເລີຍເນາະ. ໂອ້ ບ້ານຈັດສັນ ບ້ານຈັດສັນ. ຫຼາຍຢູ່ເຮົາກະ. ເອົາ ຂອບອົກຂອບໃຈເດີແມ່ເດີ. ໃຈຫຼາຍໆເດີ ຢູ່ດີມີແຮງ ບ້ານສວນເດີ. ບ້ານສວນ ບ້ານສວນ. ໂດຍ ໂດຍ. ເຈົ້າວ່າລະກິນເຂົ້າເນາະ. ເກືອໝູ ເຈມາລີ ເຈມາລີ ເຈມາໂຈ. ໂອ້ ເຈມາດຣວຍ. ຮະ ໂອ້ໂຫ ນີ້ພີ່ນ້ອງ ໂອ້ ເກືອໝູ ເກືອເປັດ ເກືອໄກ່ເນາະ. ໜ້າທີ່ລູກສະໃພ້ເດ້. ໂອ້ ເຮັດລອຍຢູ່ເນາະ. ໄປລອຍລະ ໂອ້ ໄປລອຍຢູ່ເນາະ. ເອົາເໝາະເດ້ເນາະ. ເອົາເໝາະບໍ່ນະ? ເອົາເໝາະບໍ່? ກະມູນ ກະມູນ. ໂອ້ ມາແຕ່ໄຮ່ເລີຍເນາະ ມາແຕ່ນາບໍ່? ໂອ້ ໄປເຮັດໄຮ່ບໍ່? ສະບາຍດີ. ໂອ້ ແຖວນີ້ມີ ລຶງໄວ້ກ່ອນ. ເຂົ້າມາຖ່າຍເທື່ອໜຶ່ງ ບໍ່ໄດ້ເຫັນຜູ້ສາວງາມປານນີ້ນະ. ມານີ້ເຫັນຜູ້ສາວງາມໆ ຂາວເນາະ ຄືຊົນເຜົ່າບູໄທເລີຍເນາະ. ເຈົ້າຄືລີຢູ່ພີ້? ເຈົ້າມາລີຢູ່ປ່າຢູ່ດົງນະເຈົ້າເນາະ ຄົນງາມເນາະ. ອາຍຸຈັກປີແລ້ວ? 16 ປີ. 16 ປີ. ໂອ້ ສາວໄປເດີ. ຊື່ເຈົ້າ ຊື່ຫຍັງ? ຊື່ເນື້ອ. ຊື່ເນື້ອ. ໂອ້ ນາງເງືອ ນາງເນື້ອ ນາງເນື້ອ ເນື້ອບໍ່? ນ້ອງເນື້ອ ອາຍຸ 16 ປີ. 16 ປີ. ມາແຕ່ເຮັດໄຮ່ບໍ່? ແມ່ນ. ເສຍຫຍ້າ ເສຍຫຍ້າ ເສຍຫຍ້າໄຮ່ບໍ່? ໂອ້ ເຮັດໄຮ່ ບໍ່ມີນາບໍ່ອີ່ນາງ? ບໍ່. ບໍ່ມີເນາະ. ມີແຕ່ໄຮ່. ລູກສາວດຽວບໍ່ເຈົ້າ? ບໍ່. ມີ ສອງຄົນ. ໂອ້ ຜູ້ໜຶ່ງເອົາຜົວແລ້ວ ຍັງແຕ່ເຈົ້າບັດນີ້ເນາະ. ປາໂພຢູ່ທີ່ເລີຍ. ຮະ? ປາໂພຢູ່ບ້ານເລີຍ. ແກ້ງຕະປາ. ແກ້ງຕະປາ. ແກ້ງຕະປາກໍເມືອງບົວລະພາພຸ້ນແຫຼະ ແມ່ນບໍ່? ເອົາຢູ່ບ້ານແກ້ງຕະປາ ກໍບໍ່ໄກເນາະ ແຕ່ນີ້ມານີ້ເນາະ. ເຂົາມາຫຼິ້ນແຖວພີ້ບໍ່? ໂອ້ ກຳລັງຊິໄປໃສນີ້? ອາບນ້ຳ. ໂອ້ ອາບນ້ຳໃສ? ນ້ຳສ້າງ ນ້ຳສ້າງບໍ່? ບໍ່ ນ້ຳຫ້ວຍ. ນ້ຳຫ້ວຍ. ຫ້ວຍຊິເລີເຈົ້າໄປອາບ ໄກບໍ່? ແຕ່ພູ ແຕ່ພູພຸ້ນ ຍ່າງໄປເນາະ. ຂີ່ລົດຈັກກໍໄປກໍຮອດບໍ່? ລົດຈັກໄປກໍຮອດ. ອັນນີ້ຊິເອົາລົດຈັກໄປບໍ່ນີ້? ຍ່າງເອົາ. ຍ່າງເອົາ. ໂອ້ ມີໄດ້ນ້ຳມັນ. ໄປຈັກຄົນ? ມີໄດ້ນ້ຳມັນ. ສອງຄົນ. ສອງຄົນ. ຄັນໄດ້ນ້ຳມັນຂີ່ລົດຈັກໄປ. ໂອ້ ສາວເນື້ອ. ນີ້ເຮືອນນ້ອງເອງ ເຮືອນນ້ອງເນື້ອ. ນ້ອງເນື້ອ ອາຊີບຫຼັກເພິ່ນແຖວນີ້ເພິ່ນກໍເຮັດໄຮ່ເຮັດສວນພີ່ນ້ອງເນາະ. ປູກມັນຕົ້ນພ້ອມ. ປູກມັນຕົ້ນ. ບໍ່ໄດ້ໄປທຳງານບໍ່ອີ່ນາງ? ບໍ່. ແຖວໃນມອກໃນເມືອງບໍ່ເຄີຍໄປບໍ່? ບໍ່ໄດ້ໄປເນາະ. ບຸນບັ້ງໄຟວານຊືນນີ້ເຈົ້າໄປບໍ່? ບໍ່. ໂອ້ ບໍ່ມີເງິນ. ໂອ້ ບໍ່ມີເງິນໄປ. ໂອ້ຍ ອ້າຍລືມເຈົ້າ ເຊີອ້າຍມາເອົາແລ້ວ ພາເຈົ້າໄປເບິ່ງບັ້ງໄຟລ້ານ. ເນາະ ປີໜ້າກ່ອນເນາະ. ປີໜ້າຈະໄປ. ເອົາ ບັດສັນຍານໄປຫຼິ້ນຢູ່ໃສນີ້? ສັນຍານຈະຫຼິ້ນໂທລະສັບ ໄປພູ. ໄປຢູ່ເນາະ. ຈັກໂມງພາກັນໄປຫຼິ້ນຢູ່ພູ? 8 ໂມງ. 8 ໂມງແລ້ວພາກັນໄປ ນັດກັນໄປບໍ່? ຫຼາຍບໍ່ຄົນຢູ່ພູພຸ້ນ? ຫຼາຍຄົນ. ຫຼາຍເນາະ. ໝົດບ້ານ. ໝົດບ້ານເລີຍ. ໝົດບ້ານເລີຍເນາະ ໄປນັ່ງຈຸ້ມກັນຢູ່ຫັ້ນເລີຍ. ບັດຊາກໂທລະສັບເດ້ ຊາກຢູ່ໃສລະ? ຜາພີລາງ. ໂອ້ ໄປຊາກຢູ່ຜາພີລາງພຸ້ນ. ໄປຊາກຢູ່ພຸ້ນ. ແລ້ວມາຫຼິ້ນຢູ່ພີ້. ຊາກຢູ່ເຮືອນໝູ່ເຮືອນຄູ່ຢູ່ບ້ານຜາພີລາງ. ມັນຢູ່ພຸ້ນມີໄຟຟ້າເນາະ. ແມ່ນແຫຼະ. ຊາກຢູ່ພຸ້ນ ມາຫຼິ້ນຢູ່ພີ້. ອ້າຍຂໍຖ່າຍຮູບໄດ້ບໍ່? ໄດ້. ໄດ້ເນາະ. ເອົາຈັກສິບ.